ເອົາເນາະທຸກຄົນ ຕອນນີ້ເຮົາກຳລັງອອກເດີນທາງເນາະ. ເອົາເນາະທຸກຄົນ ຕອນນີ້ເຮົາກຳລັງອອກເດີນທາງເນາະ. ຕອນນີ້ຮອດຄິວຕັດແຂກ ເດີນທາງໄປຫາປ້າຍແດງເນາະ. ເຮົາລໍຖ້າລົດແຕ່ຫຼັກ 2 ເນາະ. ອັນນີ້ເຮົາຈ້າງຕໍ່ ເຮົາບໍ່ຢາກຈ້າງຕໍ່ ພໍດີວ່າເຮົາຢາກເດີນທາງເນາະ. ເອົາ ຕອນນີ້ຂີ່ລົດທີ່ພໍເນາະ ຈ້າງລົດ ທາງໃຫຍ່ ມາສີ່ຄົນເນາະພີ່ນ້ອງ. ອັນນີ້ເບິ່ງບັນຍາກາດ ຂອບຄຸນເລີຍ ຂອບຄຸນອາຍຸເລີຍ 100,000 100,000 ອັນນີ້ເສັ້ນທາງໄປບ້ານນາໄຊເນາະ. ແຮງເລີຍ ບັນຍາກາດງົດງາມເລີຍ ພີ່ນ້ອງ ທາງໄປບ້ານນາໄຊ ແຕ່ວ່າເປັນເຮືອນຢ່າງໜຶ່ງເນາະ ທີ່ວ່າເປັນແຫຼ່ງທ່ອງທ່ຽວຂອງຕ່າງປະເທດຫຼາຍໆຢ່າງ ມີປ່າໄມ້ຫຼາຍຊະນິດເນາະ ໃນເຂດນີ້ ບໍ່ວ່າຈະເປັນການບັນທຸກປູນເນາະ ທີ່ນີ້ເອີ້ນວ່າບໍ່ແຮ່ ບໍ່ແຮ່ ນີ້ບັນຍາກາດທາງພູຫຼວງເນາະ. ນີ້ບັນຍາກາດພູຫຼວງທາງບ້ານເຮົາເນາະ ແຖວນີ້ເລີຍ ມັນເປັນຈຸດ ເປັນຈຸດເນາະ ມັນຈະເອີ້ນວ່າເປັນພູດອຍເນາະ. ເສັ້ນທາງນີ້ເນາະ ນີ້ເສັ້ນທາງນີ້ຄືເສັ້ນທາງທ່ອງທ່ຽວຂອງຊາວຕ່າງຊາດ ຕ່າງປະເທດ ມີຫຼາຍ ແລ້ວເຮົາຊິມາຫຍໍ້ເນາະ ເປັນຕອນ ເປັນຕອນເນາະ ແບບສັ້ນໆ ອາດຍາວ ຈຸດນີ້ພີ່ນ້ອງ ຄືວ່າເປັນຈຸດໝູ່ບ້ານໜຶ່ງເນາະ ນີ້ຈຸດໝູ່ບ້ານເລັກໆໜຶ່ງ ເຂົາພັກອາໄສແຖວນີ້ ຄືແຫຼ່ງທ່ອງທ່ຽວບ້ານຂອງເຈົ້າ. ອັນນີ້ຄືແຫຼ່ງທ່ອງທ່ຽວ ຫຼາຍຈຸດຫຼາຍບ່ອນ. ຄລິບສັ້ນບໍ່ຄ້າງ ສັ້ນແຫຼະ ຄລິບມືມັນສັ້ນ. ນີ້ຄືໝູ່ບ້ານຈຸດໜຶ່ງ ຕອນນີ້ເຮົາຮອດບ່ອນພັກເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ຈາກການເດີນທາງຂອງເຮົາທີ່ນີ້ເນາະ. ອັນນີ້ສະພາບອາກາດທາງຫ້ອງເຊົ່າຂອງເຮົາ ການເດີນທາງຂອງເຮົາ ນີ້ບັນຍາກາດທາງບ້ານເຮົາ. ບັດນີ້ຂໍຈົບຄລິບຢູ່ນີ້ເລີຍພີ່ນ້ອງເນາະ ເຮົາມາຮອດມາເຖິງບ່ອນຈຸດເປົ້າໝາຍຂອງເຮົາເນາະ. ຂອບໃຈທາງໂຊເຟີເພິ່ນເນາະ ເພິ່ນແກ້ໄຂມາສົ່ງເຮົາ.